ສະບາຍດີບຸນຫຼອດ. ສະບາຍດີນະບຸນຫຼອດເອີຍ. ຈື່ຢູ່ບໍ່ບຸນຫຼອດ? ຈື່. ພໍ້ກັນເທື່ອທີສາມແລ້ວແມ່ນບໍ່? ອ້າວ ນີ້ໄມ້ ອັນນີ້ແມ່ເຖົ້າບໍ່? ເຖົ້າ ຕາກໍບໍ່ຄ່ອຍເຫັນຮຸ່ງເນາະ. ຕາບໍ່ເຫັນຮຸ່ງເລີຍບໍ່? ບໍ່ເຫັນມານີ້ 20 ປາຍປີແລ້ວ. ເຫັນ 20 ປີກວ່າປີແລ້ວເນາະ. ໂດຍ. ອັນນີ້ກໍຫຼານ ກໍຖືກລ່າມໂສ້ເນາະ ເພາະວ່ານ້ອງ ຄືວ່ານ້ອງເນາະ ໃຜຄົນທີ່ກ່ອນໆນີ້ກໍນ້ອງລາວຜ່າຕັດສະໝອງ ຖືກລົດຊົນ ແລ້ວກໍເປັນຄົນບໍ່ສົມປະກອບເນາະ ສົມປະກອບ. ຄັນປ່ອຍໄປນ້ອງກໍໄປທຳລາຍເຂົ້າຂອງຄົນອື່ນ ແລ້ວກໍເຫັນເດັກນ້ອຍກໍຕີເດັກນ້ອຍ ເພິ່ນວ່າຊັ້ນເນາະ. ແມ່ນບໍ່? ບໍ່ແມ່ນບໍ່? ບໍ່ແມ່ນ. ໄປທົ່ວທີບມັນນະ. ໂອ້ ເປັນໄປທົ່ວທີບເນາະ. ຄັນປ່ອຍໄປເປັນໄປທົ່ວທີບ. ຜູ້ສາວໄທເຂົາເບິ່ງເຂົາມັກເດ້ບຸນຫຼອດ. ມັກ. ເອົາຢູ່ບໍ່ຜູ້ສາວໄທ? ເອົາ. ຄົນຫຼໍ່ເລີຍເນາະ. ຄົນໜ້າຕາດີເດ້ເນາະ. ເປັນນັກຟຸດບອນເກັ່ງຂະໜາດເລີຍ. ເຕະເປັນຢູ່ບໍ່? ເຕະບານເປັນຢູ່? ເປັນ. ໂອ້ ເພິ່ນນັ່ງຢູ່ນີ້ເຫັນບໍ່? ເອີ ນັ່ງຢູ່ນີ້. ຄັນໄດ້ຜູ້ສາວໄທມາຢູ່ນຳ ຈັ່ງໃດນີ້? ຊິລ້ຽງເຂົາກຸ້ມຢູ່ບໍ່? ກຸ້ມ. ຊິເຮັດຈັ່ງໃດຍາມແລງມາ ຄັນເຂົາມາຢູ່ນຳ? ຊິເຮັດຫຍັງຈັ່ງໃດ? ຊິພາໄປເຮັດຫຍັງ? ກໍຫົວເຣາະຫັ້ນແຫຼະ. ບຸນຫຼອດ ຢູ່ບອກເດ້. ໄດ້ມາເອົາໄປກິນເບຍ. ໂອ້ ໄປກິນເບຍ. ໂອ້ຍ ເປັນມາໄປກິນເບຍ. ໂອ້ ຍາມແລງໄປກິນເບຍ ແລ້ວກໍເອົາເງິນໃສລະໄປຊື້? ຫຶ? ເອົາເງິນໃສໄປຊື້ເບຍ? ຈ່າຍສົດເອົາ. ຮະ? ຈ່າຍສົດເອົາ. ພໍຟັງອອກຢູ່ບໍ່? ໂອ້ ເອົາ ຟັງບໍ່ອອກກະຕາມບໍ່ອອກກັນຕົວະເນາະພໍ່ເນາະ. ແຕ່ວ່າມັກຄັກແມ່ນບໍ່ ສາວໄທນີ້ມັກເຂົາຄັກແມ່ນບໍ່? ເອົາແທ້ເນາະ. ເອົາແທ້. ເອົ້າ ເຂົາມາຢູ່ນຳເຮົາ ຊິລ່າມໂສ້ໄວ້ແນວນີ້ບໍ່? ເຮັດຈັ່ງໃດຊັ້ນ? ເອົາອອກຕົວນີ້. ເອົາອອກໄດ້ຢູ່ແມ່ນບໍ່? ເຂົາຊິອອກໃຫ້ ຄັນໄດ້ເມຍເຂົາຊິອອກໃຫ້. ຍາມມາໃສ່ໃນຕີກ້ອງຜູ້ສາວເຂົາເບິ່ງ. ເອົາແທ້ວ່າເຖາະ. ເອົາແທ້. ອາຍຸຈັກປີ? 2 ປີ. ອາຍຸ 2 ປີ. 12 ປີ. ໂອ້ 12 ປີ. ໂອ້ຍ ຢາກໄດ້ເມຍ ໂອ້ 12 ປີ. 12 ບໍ່ ບໍ່ແມ່ນ 14 ແລ້ວບໍ່? 14 ບໍ່? ຈັກປີກັນແນ່? ເກີດປີສະຫຼຸ ປີເທາະ ປີກະຕ່າຍ. ປີກະຕ່າຍ ປີເທາະ. ແມ່ກໍເຫັນຮຸ່ງເລີຍ. ເອົາຂະນ້ອຍນີ້ບໍ່? ແມ່ນ. ບໍ່ເຫັນຮຸ່ງມານີ້ 20 ປາຍປີແລ້ວ ແຕ່ກ່ອນຫັ້ນສະພາຍ ສະພາຍ. ກໍພໍເຫັນແດ່. ແລ້ວມາຢູ່ນຳລູກ. ບໍ່ມີໃຜ ລູກຜົວກໍມາຕາຍຢູ່ນີ້ນຳລູກ. ໂອ້ ຂະນ້ອຍຄົນສະພາຍ. ເມືອງສະລະສົມບູນ. ເອີ ໂອ້ ເພິ່ນຄົນເມືອງນີ້. ມາຢູ່ນີ້ 10 ກວ່າປີແລ້ວເດ້. ໂດຍ. ໄປຢູ່ໄປທາງໄທ? ໄປ. ເຮັດຫຍັງເປັນແດ່ລະ? ຫຶ? ເຮັດວຽກຊ່ອຍອາຈານ ແລ້ວກໍຂຶ້ນປູນອີ່ຫຍັງ. ເອື້ອຍນີ້ບໍ່ໄດ້ຮຽນບໍ່? ຜູ້ຍ່າງໄປວ່າຫັ້ນ. ຮຽນ. ບໍ່ ບໍ່ຢາກໄດ້ພີ່ອ້າຍບໍ່? ເອົາຢູ່ບໍ່ພີ່ອ້າຍ? ເອົາ. ພີ່ອ້າຍໄທ. ໝາຍເອີ້ນມາເບິ່ງໜ້ານີ້ຕິ. ຜູ້ໃຫຍ່ ບ່າວໄທເຂົາແນມເບິ່ງ. ຜູ້ໃຫຍ່ຮຽນຈົບແລ້ວ. ຜູ້ໃຫຍ່ຮຽນຈົບແລ້ວ. ຮຽນຢູ່ໃສ? ຮຽນຢູ່ເຊ. ຄັບ ດຽວນີ້ເພິ່ນຮຽນຢູ່ເມືອງເຊກອງ ເຊກອງ. ອໍ ເຂົາໄປເມືອງເຊກອງ ແຂວງເຊກອງເນາະ. ໂດຍ ສະນະຜູ້ໃຫຍ່ ທາງນີ້ຍັງຮຽນຢູ່ກັບບ້ານ. ເຮືອນຢູ່ກັນຈັກຄົນ? ຢູ່ສອງຫ້ອງ ສາມຫ້ອງເນາະ. ຮະ? ຢູ່ກັນຈັກຄົນເຮືອນ? ໃນເຮືອນນີ້ຫວາ? ແມ່ນໆ. ໂອ້ຍ ຫຼາຍແທ້. ເອົ້າ ຄືຈັ່ງວ່າໄປຮຽນບໍ່ໄດ້ຢູ່? ຂຽນບົດ. ບໍ່? ບໍ່ ຊິຈົບເລີຍ. ເອີ ຊິຈົບແລ້ວບໍ່? ເອົາຢູ່ພີ່ອ້າຍໄທຊິຫາໃຫ້. ເອົາ. ຖາມເອື້ອຍລະບໍ່? ຖາມຕອນໃດ? ນັ່ງກັນມັນເຫັນຖາມ. ເອົາອີກຢູ່ບໍ່ເງິນ? ເອົາອີກ. ເອົາໄປເຮັດອີ່ຫຍັງ? ເອົາຫຼາຍ. ເອົາໄປຊື້ນ້ຳຫວານ ແລ້ວກໍຊື້ ຊື້ນ້ຳຫວານກິນ. ເອີ. ເອົາບໍ່ ເອົາໄວ້ໃຫ້ສາວໄທບໍ່ ເຂົາຊິມາຫາຢູ່. ເອົາ. ເຂົາມາ ຄັນເຂົາມາຫຼິ້ນນຳນັ້ນ ເອົາຫຍັງຊື້ສູ່ກິນ ໄປຊື້ກິນເບິດແລ້ວ. ຊິໄປເອົາເງິນຢູ່ໃສວະ? ມັນຢູ່ຕູ້ ATM. ຕູ້ ATM. ໂອ້ຍ ມັນມີບໍ່ດຽວ? ມີ. ເຮົາເຮັດຈັ່ງໃດເອົາກັບຕູ້ ATM? ເຂົາໃສ່ເງິນ. ເຮົາມັກງັດເອົາເລີຍບໍ່ ຫຼືຈັ່ງໃດ? ເອົາຫຍັງລະໄປງັດ? ເຫຼັກສະແລັງ. ສະແລັງ ສະແລັງໄປງັດ. ເທື່ອໜ້າຊິມາຫາອີກຢູ່ເດີ ເທື່ອໜ້າເດີ. ກິນເຂົ້າກັບຫຍັງມື້ເຊົ້າ? ຫັນມາໃສ່ກ້ອງແດ່ຕິລະ ສາວໄທເຂົາເບິ່ງ. ກິນເຂົ້າກັບຫຍັງມື້ເຊົ້າ? ເຂົ້ານຳແມ່ກິນແຈ່ວ ຫຍັງໄປ. ໂອ້ຍ ເສີດພໍ່ແບບນີ້ ແຈ່ວປາ. ເອົາເດີ ຊິເອົາເງິນໃຫ້ ເຈົ້າຈະຊື້ນ້ຳຫວານບໍ່? ເອົາຈັກໃບ? ສອງໃບ. ສອງໃບເປັນ 20,000. ເອົາເທົ່າລະໃບບໍ່ໄດ້ບໍ່? ອ້າວ ຊັ້ນນະ. ເຈົ້າ ມື້ໜ້າຊິເອົາມາອີກບໍ່ກະທົງ? ແມ່ເຖົ້າເອົາໄປ 50,000 ເນາະ ແມ່ເຖົ້າເນາະ. ແມ່ເຖົ້າ ເດມືມາແມ່ເຖົ້າ ຫາລາວເຫັນຫຸ່ງຢູ່ເດີ ເອົາໄປ 50,000 ເດີ. ສາທຸ ຂອບໃຈເດີລູກເອີຍ. ເມືອເດີ ບາດນີ້ເມືອເດີ. ເມືອ ເມືອດີ ຕະຫຼອດປອດໄພ.